ເຮົາຊິໄປເລາະກັນເນາະ ໄກເນາະ ເລາະແຄມຂອງເນາະ. ເອີຍ ດີດາ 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 ດີ. ໄປເລາະແຄມຂອງບໍ? ເອີຍ ໄປອີ່ຫຼີບໍລະ? ເນາະ ໄປເນາະ ດີໃຈບໍ? ໄປ ກຽມຕົວ. ກ່ອນຈະອອກໄປ ເຮົາກໍຕ້ອງມາຕຽມສະບຽງອາຫານຂອງສະກາຍກ່ອນເນາະ ໃຫ້ລູກຊາຍ. ນີ້ກໍຈະມີນົມ ມີນ້ຳເນາະ ກຽມອອກໄປເນາະ. ຂ້ອຍກໍຈະເອົາຜ້າອ້ອມ ນົມກັບນ້ຳ ແລ້ວກະທິດຊູເນາະ ໄປນຳ. ໄປ ຕຽມຕົວເລີຍ. ດົນໆ ເຮົາກໍຈະໄດ້ອອກໄປເທື່ອໜຶ່ງເນາະ ເພາະວ່າອີງຕາມ ບາງເທື່ອຂ້ອຍກໍມາແຕ່ການຊ້າເນາະ ຂ້ອຍກໍບໍ່ໄດ້ພາໄປ. ມື້ນີ້ວັນພັກເນາະ ວັນເສົາ. ໄປ ໄປທ່ຽວ ໄປທ່ຽວ ເນາະ ແນມນັ້ນແນມນີ້. ອ້າວ ພໍມາຮອດເດີ່ນບ້ານເກົ່າເນາະ ຫຼືວ່າເດີ່ນບ້ານເກົ່ານະ ສວນທະນຸຮັກ ຈະມີສະໄລເດີເນາະ. ນີ້ພາບບັນຍາກາດແຄມຂອງເນາະ ພາບມັນກໍຊິຍຶກໆຍັກໆໜ້ອຍໜຶ່ງເນາະ ເພາະໂທລະສັບເຮົາມັນກໍ ມັນຖ່າຍຄລິບບໍ່ຢາກອັນນັ້ນປານໃດ. ນີ້ພາບບັນຍາກາດແຄມຂອງເຮົາ ມື້ນີ້ອາກາດກໍຊິຄຶ້ມໆໜ້ອຍໜຶ່ງເນາະ ຄຶ້ມໆເອົ້າໆໜ້ອຍໜຶ່ງ. ນີ້ລົດກໍຊິຫຼາຍເຕີບໄດ໋ນີ້ ເພາະວ່າມື້ວັນພັກເດ້ ໃຜກໍມາຫຼິ້ນມາທ່ຽວ ມາອອກກຳລັງກາຍນຳ. ນີ້ຮອດແລ້ວບ່ອນພັກລົດ. ອ້າວ ພັກລົດແລ້ວ ເຮົາກະຊິມາລົງມາເນາະ. ນີ້ເປັນພາບບັນຍາກາດໂຕໜ້າທຸ່ງຫັ້ນເນາະ. ນີ້ເຂົາກໍຈະມີການຂາຍເຄື່ອງ ຂາຍເສື້ອຜ້າເລັກໆນ້ອຍໆເນາະ. ນີ້ທຸກຄົນຄືຊິເຫັນເນາະ ເຮືອໂຕນີ້ເປັນຊິກເນເຈີເລີຍເນາະ ຂອງແຄມຂອງສະຫວັນ. ເຮືອໂຕນີ້ເປັນເຮືອກຳປັ່ນທີ່ເຮົາຂ້າມຟາກໄປຝັ່ງພຸ້ນ. ແຕ່ກ່ອນຍັງບໍ່ມີຂົວເນາະ ເຮົາຈະຂ້າມໄປຟາກພຸ້ນ ກໍຂ້າມຜ່ານເຮືອໂຕນີ້ເນາະ. ເມື່ອກ່ອນ ກ່ອນໂຄວິດເນາະ ເຂົາເຈົ້າກໍ ກ່ອນປີ 2016 ນະ ເຂົາເຈົ້າກໍຍັງເດີນເຮືອປົກກະຕິຢູ່ເນາະ. ດຽວນີ້ແມ່ນບໍ່ໄດ້ເດີນເຮືອແລ້ວ ດຽວນີ້ຂ້າມແມ່ນຂ້າມຜ່ານທາງຂົວຢ່າງດຽວເນາະ. ເອົາ ເຮົາເບິ່ງສີໜ້າລູກຊາຍເຮົາເນາະ ເພິ່ນກໍຊິແນມພຸ້ນແນມພີ້ແຫຼະ ບໍ່ໄດ້ມາດົນເດ້ ບໍ່ຄ່ອຍໄດ້ອອກຈາກເຮືອນເນາະ ມີແຕ່ອອກຈາກຫ້ອງ ແລ້ວກໍແມ່ພາເລາະໃນບໍລິເວນເຮືອນຊື່ໆ. ແນມພຸ້ນແນມພີ້ແລ້ວເພິ່ນກໍ ມັນແປກຫູແປກຕາເພິ່ນເດ້. ນີ້ບັນຍາກາດແຄມຂອງນີ້ກໍຖືວ່າງາມເນາະ ຕອນຕາເວັນກຳລັງຕົກດິນນະ ເໝາະແກ່ການມາຫຼິ້ນມາທ່ຽວ ແລ້ວກໍມາອອກກຳລັງກາຍເນາະ ເຢັນໆ ຊິວໆເນາະ ມານັ່ງຊິວໆກໍໄດ້ ນັ່ງລົມນັ່ງນັ້ນ. ຂ້ອຍກໍຊິປ່ຽນກັນອຸ້ມເນາະ ກັບເມຍກໍ ເພາະວ່າລາວກໍຄີງຈົມເຕີບເນາະ ຄີງລາວກໍ ນີ້ ສີໜ້າລາວກໍ ລູກຊາຍ. ອັນນີ້ຂ້ອຍບໍ່ຮູ້ວ່າແມ່ນຫຍັງເນາະ ຕອນນີ້ ໃຜຮູ້ກໍຄອມເມັນບອກແດ່ເດີ ຢູ່ສະຫວັນນະເຂດ ມັນຢູ່ໃນແຄມຂອງຫັ້ນແຫຼະ ໃກ້ຮອດພະຍານາກນະ ຮູບປັ້ນພະຍານາກນະ. ຂ້ອຍບໍ່ຮູ້ວ່າແມ່ນຫຍັງຕອນນີ້ ສະຖານີຫຍັງຂອງເພິ່ນເນາະ. ນີ້ມາບ່ອນຊິກເນເຈີອີກບ່ອນໜຶ່ງເນາະ ຂອງນະຄອນໄກສອນ ແຄມຂອງສະຫວັນນະເຂດເນາະ. ນີ້ພະຍານາກ ອົງພະຍານາກຕົວນີ້ເນາະ. ນີ້ບ່ອນຖ່າຍຮູບເຊັກອິນເນາະ ສະຫວັນນະເຂດ. ນີ້ ນີ້ຮູບພະຍານາກ ເບື້ອງນັ້ນເພິ່ນກໍຈະກຳລັງສ້າງພະເນາະ ພະນັ່ງທີ່ວ່າໃຫຍ່ເນາະ ໃຫຍ່ພໍສົມຄວນ. ຂ້ອຍກໍຍັງບໍ່ເບິ່ງຮູບ ແລ້ວກໍບໍ່ໄດ້ເບິ່ງລາຍລະອຽດເນາະ. ເຂົາເຈົ້າກຳລັງກໍ່ສ້າງນີ້ ມາແວ່ຖ່າຍຄລິບຖ່າຍຮູບກັບລູກຊາຍເນາະ ແຕ່ເພິ່ນກໍບໍ່ແນມກ້ອງຄືເກົ່າເນາະ. ນີ້ ຈຸດສຳຄັນຂອງເພິ່ນເນາະ ອີ່ຫຍັງຕີງໆ ມີລົມພັດບໍ່ໄດ້ເນາະ ຕ້ອງແວ່ເບິ່ງກ່ອນ. ເອົາ ຈາກນັ້ນກໍຊິພາມາທຸຍາເນາະ ທຸຍາ ຍ່າປູ່ພະຍານາກເນາະ. ນີ້ບັນຍາກາດ ກະຄົນກາຍໄປກາຍມາ ຫຼືວ່າມາອອກກຳລັງກາຍ ຫຼືມາຫຼິ້ນມາທ່ຽວ ເຂົາເຈົ້າກໍຈະມາແວ່ຂໍພອນເນາະ ເພາະວ່າມີບ່ອນໃຫ້ບູຊາດອກມົງດອກໄມ້ ທູບທຽນເນາະຢູ່ນີ້. ໃຜສົນໃຈມາຂໍພອນອີ່ຫຍັງກໍໄດ້ເດີຢູ່ນີ້. ນີ້ຂ້ອຍກໍຈະມາຂໍພອນນຳເພິ່ນມື້ນີ້ເນາະ ໃຫ້ຄອບຄົວຢູ່ດີມີແຮງເນາະ. ເຮົາສາມາດໄປບູຊາເອົາໄດ້ເດີ ຂ້ອຍມາບູຊາດອກໄມ້ນີ້ 10,000 ກີບເນາະ ດອກໄມ້ນີ້ກໍບໍ່ໄດ້ແພງດອກ. ນີ້ມາຈຸດທູບ ຂ້ອຍກໍດົນແລ້ວ ເປັນປີແລ້ວນີ້ບໍ່ໄດ້ມາຈຸດທູບນີ້ ເຫັນວ່າຢູ່ນີ້ໃກ້ໆນີ້ກໍບໍ່ໄດ້ມາ ເນື່ອງຈາກວຽກງານນັ້ນນີ້ເນາະ ເຮົາກໍບໍ່ໄດ້ຄ່ອຍມາເນາະ. ຕອນນີ້ກໍ ນີ້ ມື້ນີ້ກໍໄດ້ໂອກາດກໍຊິມາກາບຂໍພອນເພິ່ນເນາະ ວ່າດົນໆໄດ້ມາເທື່ອເນາະ. ນີ້ ທຸກຄົນທີ່ວ່າມາສະຫວັນນະເຂດ ແນະນຳບ່ອນນີ້ເລີຍເນາະ ບໍ່ຢາກໃຫ້ພາດປານໃດເນາະ. ຖ້າມາບໍ່ຮອດຈຸດນີ້ຖືວ່າບໍ່ໄດ້ມາແລ້ວແຫຼະ ເພາະວ່າສະແດງວ່າມາບໍ່ເຖິງແຫຼະເນາະ ຄັນວ່າມາບໍ່ຮອດຈຸດນີ້ນະ. ນີ້ ເທິງໄປອີກກໍຈະເປັນວັດໃຫຍ່ໄຊຍະພູມເນາະ. ຕອນນີ້ກໍເທິງວັດ ເທິງຂຶ້ນໄປເບິ່ງນະ ຈະເປັນວັດໃຫຍ່ເນາະ. ນີ້ ເອົາ ມາຮອດຂັ້ນຕອນສຳຄັນແລ້ວເນາະ. ນີ້ສຳລັບສາຍເລກ ຂໍເລກຂໍເບີເນາະ. ເອົາ ຢຸດຄລິບແລ້ວກະເບິ່ງໄດ້ເນາະ. ເອົາ ກ່ອນຊິໄປເຮົາກະມາແວ່ບ່ອນເກົ່າອີກເນາະ. ລາວຢາກຫຼິ້ນ ເຫັນມັນຕີງເນາະ ລູກຊາຍລາວຢາກຫຼິ້ນ ເຮົາກໍຕ້ອງແວ່ເນາະ. ໂອ້ ຕອນນີ້ກໍຄ່ຳແຮງເຕີບແລ້ວເນາະນີ້ ຈົນວ່າມືດແລ້ວນີ້ 6 ໂມງປາຍ 6 ໂມງເຄິ່ງແລ້ວ. ເຮົາຈະກັບໄປບ່ອນທີ່ວ່າລາວຈະເລີນເນາະ. ລະຫວ່າງທາງຄົນກໍຄ່ຳແລ້ວນີ້ກໍຍັງມີຄົນຫຼາຍເນາະ ຄົນມາຍ່າງອອກກຳລັງກາຍ ບາງຄົນກໍອຸ້ມລູກອຸ້ມຫຼານ ຈູງຫຼານມາເນາະ ມາຍ່າງຫຼິ້ນ ເພາະວ່າອາກາດຮ້ອນ ຄົນກໍຊິມີມາອອກກຳລັງກາຍ ມາເຮັດກິດຈະກຳກາງແຈ້ງຫຼາຍເນາະ. ນີ້ ມີບ່ອນເດັກນ້ອຍຫຼິ້ນເນາະ ມີສະໄລເດີ ມີລົດໄຟເນາະ. ອ້າວ ຮອດນີ້ກະນັອກແລ້ວ ລູກຊາຍກະຫຼັບແລ້ວເນາະ ມ່ວນແຮງຈົນຫຼັບ. ຕ້ອງໄດ້ເປັນພໍ່ໄດ້ຮັບບົດ ອຸ້ມລາວນີ້ ເຮົາຈະຂ້າມຟາກໄປ ຂຶ້ນໄປລາວຈະເລີນເນາະ. ນີ້ເຮົາກໍຈະມີບ່ອນນັ່ງຫຼິ້ນຊິວໆເນາະ ມີຮ້ານອາຫານ ມີເຄື່ອງດື່ມເນາະ ມີບາເນາະ. ນີ້ກໍຈະມີອາຫານທະເລ ອາຫານຕາມສັ່ງ ແກງໜໍ່ໄມ້ກໍມີ ຈຸ້ມຈີນ ຫຼືວ່າປີ້ງຈີນ ອັນນີ້ກໍມີເນາະ ນ້ຳປັ່ນ. ໂອ້ ມີຫຼາຍເນາະຢູ່ນີ້ກະ ເພາະເຂົາເຈົ້າມາຂາຍ ມາຕັ້ງບູດຂາຍ. ນີ້ ຄົນແມ່ນຫຼາຍເນາະ ຄັນມື້ໃດຮ້ອນແມ່ນຄົນຈະມາຫຼາຍເນາະ ເທິງຜູ້ໃຫຍ່ເທິງເດັກນ້ອຍເນາະ. ສ່ວນຫຼາຍກໍຊິເປັນພວກທີ່ວ່າມີຄອບຄົວແດ່ ແລ້ວກໍໄວລຸ້ນທີ່ວ່າມາຫຼິ້ນເນາະ. ນີ້ ທີ່ຂາດບໍ່ໄດ້ກັບຂອງໂປດເນາະ ຂ້ອຍກັບເມຍຄືຂະໜົມບ້າບິນເນາະ. ນີ້ ຫຼັບຄືເກົ່າເນາະ ເຖິງວ່າຈະມີສຽງເພງກໍຫຼັບ ບໍ່ສົນ ນອນຢ່າງດຽວ. ເຮົາກໍຈະຍ່າງອອກມາເນາະ ຕາມແຄມທາງ ເພາະວ່າກຳລັງຈະເມືອແລ້ວນີ້ ເພາະວ່າລູກຫຼັບແລ້ວ ຫຼັບດົນໄດ໋ແບບນີ້ ຄັນວ່າເປັນແບບນີ້ ລັກສະນະແບບນີ້. ໃນລະຫວ່າງທາງໂຕນີ້ກໍຊິມີບູດຂາຍເຄື່ອງເນາະ ຈະເປັນຮ້ານ ເປັນຮ້ານແຕ່ລະຮ້ານເນາະ ເຖິງຈະມີຫຼາຍເນາະ ເຖິງຮ້ານໂທລະສັບ ຮ້ານເຄສໂທລະສັບ ຮ້ານເຄື່ອງປະດັບ ຮ້ານເສື້ອຜ້າ ຮ້ານແວ່ນຕາ ແລ້ວກະຂອງກິນເນາະ. ລູກຊາຍກໍຍັງຫຼັບຢູ່ເນາະ ແມ່ເພິ່ນແວ່ຊື້ລູກຊິ້ນເນາະ. ອ້າວ ຕັດພາບມາທີ່ມາຮອດເຮືອນເນາະ ຕື່ນ ອ້າວ ພໍແຕ່ມາຮອດເຮືອນຕື່ນເລີຍ. ຄົນນອນຂີ້ຕົວະຕິ ອັນນີ້ເຮັດຫຼັບເອົາ ເອີຍ ເຮັດຕິຫຼັບອີກ ລູກກາຍນີ້. ເອົາ ຄລິບນີ້ກໍຈະຕັດຈົບພຽງເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ. ເຮີ້ຍ ຢ່າພາໄປ.